ຍຮູບເດີລູກເດີ. ມັນອອກສາ ເຈົ້າຮູ້ຍັງໄງ? ເອົາອັນປືນບໍ່? ຊົ່ວເດີທີນີ້ ຫຼືເອົາຕົກນ້ຳ? ສາວປືນ. ຮະ? ສາວມັນ 10,000 ກີບ ສາທຸ. ແມ່ອອກເພັດ ລູກເຮືອກໍ 20,000 ກີບ ສາທຸ. ເອົາ ອະນຸໂມທະນາ ເອົາ ແມ່ອອກຫຍັງເນາະ? ແມ່ອອກຢູ່ບ້ານດົງຄົນດວນ 50 ບາດ ສາທຸ. ແມ່ອອກເພັດ ລູກເຮືອອີກ 10,000 ກີບ. ແມ່ອອກ ລູກນ້ອງ ຫົວເມືອງເໜືອ 10,000 ກີບ ສາທຸ. ເປັນປະທານແຈກ ປະທານສິນດ້ວຍກັນເນາະ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ທານໄປແລ້ວໄຫຼມາຄືເກົ່າ. ທານມື້ເຊົ້າກໍລຸໄຫຼເຂົ້າແລງ ກິນບໍ່ຫົກ ຕົກບໍ່ລົ້ນ. ເອົາ ຊົ່ວຂຶ້ນມາແດ່ ຊົ່ວ ຊົ່ວຢູ່ໃສໄດ້ຂຶ້ນມາແດ່. ຮັລໂຫຼ ຮັລໂຫຼ ໝ່ອມຈົວມົນເດີ ຍາຍນົນເພິ່ນພາເດີ ມາເດີ ມາຊ່ອຍກັນເດີ ໝ່ອມຈົວເອີຍ. ປົດເກີບເດີ ພໍ່ແມ່ພີ່ນ້ອງເອີຍ ຂຶ້ນໄປຊົງພະຢູ່ເທິງຫັ້ນ ມັນຈັ່ງໄດ້ບຸນເດີ ປົດເກີບ. ຫຼັງຫັ້ນໂລດ ເປັນໄປຫຍັງ? ານ້ຳເດີ. ເຮັດຍາກ ຄົນຊົ່ວເຮັດງ່າຍ ຄົນດີເຮັດຍາກ ແຕ່ລຳບາກ ຄົນຊົ່ວນີ້ເຮັດງ່າຍວ່າ ແຕ່ວ່າແນວໃດກໍເຄີຍຄິດວ່າໄປເບິ່ງດູ ເປັນເອົາບຸນ ແລ້ວກໍບຸນນີ້ຄົນດີນີ້ເຮັດງ່າຍເນາະ ຂະນ້ອຍ ແມ່ນບໍ່? ຄັນບໍ່ເຊື່ອນີ້ບຸນ ຄັນບໍ່ເຊື່ອນີ້ຄົນບຸນຄົນດີ ຖ່າຍຮູບກ່ອນ ຄົນບາບນີ້ເຮັດງ່າຍ ເພິ່ນວ່າ ເຂົາບໍ່ເຊື່ອໃດ ໂດຍ ຄົນດີ ໂອ້ຍ ຊິມີຢູ່ບໍ່ ດວງຕອນນີ້ ກໍບໍ່ໄດ້ລົງໄປໄດ້ອອກສັນຍານເດີ ບໍ່ໄດ້ລົງໄປ ສັກໄກ່ບິນເດີ ກຳນົດບິນຮອດເພິ່ນວ່າ ເຈົ້າ ຢາກຂໍໂທດເພິ່ນຕາມມາທັນຕາ ເຮົາມາດ້ວຍຫຼານໜ້ອຍເດີ ຢາກຂໍໂທດເພິ່ນນຳພໍ່ແມ່ຄູບາອາຈານ ຕາມວັນເກີດກໍດີ ຫຼານເອີຍ ຫຼານເປັນໃຈໃສ່ສັດທາຫຼານ ຫຼານໜ້ອຍເຮົາຢາກເຮັດຈັ່ງນີ້ ເພິ່ນກໍເຮັດຖາມເພິ່ນເບິ່ງຢູ່ ຂະນ້ອຍ ສົງໄສເພິ່ນຖາມແລ້ວຊິບໍລິຈາກເດີ ແມ່ນເພິ່ນຢາກເຊັມທີບໍ່ ຂະນ້ອຍ ແນວເຊັມທີມີລະບໍ່ນີ້ ຂໍອະໄພນຳເດີ ແລ້ວກໍສິ່ງທີ່ເຮົາມານີ້ຂະນ້ອຍ ມື້ນີ້ ມື້ໃດມື້ອື່ນກໍເດີ ຂະນ້ອຍເດີ ມື້ອື່ນຄືຊິມີເນາະ ຂະນ້ອຍ ຄືຊິມີໃບເຊັມທີ ເພາະວ່າຄືເພິ່ນວ່າແທ້ ການເຊັມທີນີ້ກໍບໍ່ແມ່ນເລື່ອງທຳມະດາເດ້ ເຈົ້າສົມເພັດ ບັກນ້ຳເດ້ ຕົວນີ້ເພິ່ນມີໄວ້ ໃບນີ້ເຈົ້າພາບເຈົ້າສັດທາກັບພັດຕາຫານຕາກັນເຂົ້າມາເດີ ຂະນ້ອຍເດີ ບອກແລ້ວຕິດຕົວເພງນຳເດີ ຂະນ້ອຍ ແລະ ໃນເລື່ອງນ້ອຍບ້ານນາລໍກໍຈຶ່ງຈະເຂົ້າເທົ່າທີ່ເຮົາເອົາເດີ ມາໂປງໂມທະນານຳພໍ່ແມ່ຄູບາອາຈານ ມີປັດໄຈຢູ່ 20,000 ກີບ ບຸນຄຳເດີມໂຕບຸນໂຕຢູ່ຕົງເດີ ປີໃໝ່ພາໃໝ່ມາຮອດແລ້ວ ສຸກເພັງຂໍໃຫ້ເຊົາ ໃນມື້ນີ້ວັນນີ້ ຖືກເລກສາມໂຕເດີ ໃຫ້ເລກສາມໂຕເດີ ປີໃໝ່ພາໃໝ່ເດີ ເອົາເດີ ສອງໂຕກໍເອົາ ສາມໂຕກໍດີໄດ໋ ເຈົ້າພາບເຈົ້າສັດທາກໍຫັນໜ້າຫັນຕາກັນເຂົ້າມາ ບາງຜູ້ບາງຄົນກໍຄືຊິໄດ້ເຈັດວັດເດ້ ບາງຜູ້ບາງຄົນກໍຄືຊິໄດ້ເກົ້າວັດເນາະ 10 ວັດ 10 ປາຍວັດກໍແຮ່ງດີເດີ ບອກເດີ. ຄືໄດ້ຍິນຂ່າວວ່າເພິ່ນແຫ່ນາງສັງຂານໄດ້ປີນີ້ເນາະ ມື້ນີ້ຫັ້ນນະ ຂະນ້ອຍ ກໍມີແຕ່ປູ່ຍາຍາດໂຍມ ວ່າຊິໄປໃສນໍທ່ານ ຈັ່ງມາຄືລ້ານລ້ານ ມາຄືເຜົາຄືພັງ ເຈົ້າຊິໄປອີຫຍັງ ມາຄືສີເຜົາເຜົາ ເດີນເຈົ້າເຈົ້າທ່ຽວພະນັນ ມີຄົນຖາມວ່າຈັ່ງຊັ້ນ ເຈົ້າກໍກ່າວຖະແຫຼງໄຂແລ້ວ ບອກວ່າໄປເອົາບຸນຮ່ວມງານກາຈາດານ ບາດອອກມາເຖິງງານແລ້ວ ເຈົ້າໄດ້ເຮັດບຸນແລ້ວຫຼືຍັງ ເຈົ້າເຮັດບຸນແລ້ວບໍ່ ຕື່ນມາພີ້ຖ້າແມ່ນຍັງເດີ ອອກກັນຍາດໂຍມເຮົາທຸກຄົນທຸກຄົນ.